ກອງປະຊຸມຮ່ວມເຮັດວຽກເພື່ອຕິດຕາມ ແລະ ຊຸກຍູ້ການຈັດຕັ້ງປະຕິບັດໂຄງການຂອງທີມງານທະນາຄານໂລກ ຂອງໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ໂຄງການຮຽນຮູ້ ແລະ ຄວາມເທົ່າທຽມ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ທັນວາ 2025 ທີ່ຫ້ອງປະຊຸມ ICT ກະຊວງສຶກສາທິການ ແລະ ກິລາ, ໂດຍການເປັນປະທານຂອງປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ວຽງສະໄໝ ສິດທິລາດ ພະນັກງານອາວຸໂສຈາກຫ້ອງການທະນາຄານໂລກປະຈຳລາວ, ມີບັນດາຫົວໜ້າ, ຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າສະຖາບັນ, ສູນຈາກກະຊວງສຶກສາ ແລະ ກະຊວງຕ່າງໆອ້ອມຂ້າງສູນກາງ, ຄະນະທີມງານທະນາຄານໂລກ ແລະ ບັນດາທ່ານຜູ້ຕາງໜ້າຈາກຄູ່ຮ່ວມພັດທະນາຕ່າງໆເຂົ້າຮ່ວມ. ໃນພິທີ, ປະລິນຍາເອກ ນາງ ດາລາວອນ ກິດຕິພັນ ໄດ້ມີຄຳເຫັນວ່າ, ຈຸດປະສົງຫຼັກຂອງການມາຮ່ວມເຮັດວຽກຂອງທີມງານທະນາຄານໂລກ ແລະ ໜ່ວຍງານຄຸ້ມຄອງ ແລະ ຈັດຕັ້ງປະຕິບັດໂຄງການຄັ້ງນີ້ ແມ່ນພວກເຮົາຈະໄດ້ເຮັດວຽກຮ່ວມກັນ ເພື່ອສົມທົບຄືນຜົນການຈັດຕັ້ງປະຕິບັດກິດຈະກຳໃນໄລຍະຜ່ານມາ, ໂດຍສະເພາະແມ່ນຄວາມຄືບໜ້າໃນການຈັດຕັ້ງປະຕິບັດວຽກງານ 6 ເດືອນທ້າຍປີ 2025 ເພື່ອໃຫ້ເຫັນໄດ້ເຖິງຜົນສຳເລັດ, ຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍ ໃນການຈັດຕັ້ງປະຕິບັດວຽກງານທີ່ໄດ້ຕົກລົງເຫັນດີເປັນເອກະພາບຮ່ວມກັນ ແລະ ວາງທິດທາງໃນການປັບປຸງແກ້ໄຂ ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການສາມາດບັນລຸຜົນສຳເລັດຕາມແຜນການທີ່ວາງໄວ້. ໂດຍອີງໃສ່ຜົນສຳເລັດຂອງການຈັດຕັ້ງປະຕິບັດໂຄງການໃນໄລຍະ 6 ເດືອນຕົ້ນປີທີ່ຜ່ານມາ ເຫັນວ່າມີຄວາມຄືບໜ້າຫຼາຍພໍສົມຄວນ ແລະ ມີຜົນສຳເລັດຫຼາຍດ້ານ, ໂດຍສະເພາະແມ່ນໄດ້ປັບປຸງການຮຽນຂອງນັກຮຽນໃນເມືອງເປົ້າໝາຍ, ການສ້າງຄວາມເຂັ້ມແຂງໃຫ້ຄູ, ລະບົບການຕິດຕາມການສອນຂອງຄູ, ການປະຕິບັດນະໂຍບາຍໃຫ້ຄູໃນເຂດຫ່າງໄກສອກຫຼີກ, ການກຽມຄວາມພ້ອມດ້ານການອ່ານ, ການພັດທະນາເດັກໃນຊຸມຊົນ ແລະ ວຽກງານອື່ນໆ. ຄວາມຄືບໜ້າດັ່ງກ່າວນີ້ ເປັນບາດກ້າວສຳຄັນໃນການບັນລຸວິໄສທັດຫຼັກຂອງໂຄງການ ເຊັ່ນ ການປັບປຸງຄຸນນະພາບດ້ານການອ່ານ, ການຄິດໄລ່ເລກ ແລະ ການເຂົ້າຮຽນຂອງເດັກກ່ອນໄວຮຽນ. ເຖິງຢ່າງໃດກໍຕາມ, ຄຽງຄູ່ກັບຜົນສຳເລັດທີ່ໄດ້ກ່າວມານັ້ນ, ຍັງມີສິ່ງທ້າທາຍທີ່ຈະຕ້ອງໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດ ເປັນຕົ້ນແມ່ນ ການຈັດຕັ້ງປະຕິບັດກິດຈະກຳຍັງມີຄວາມລ່າຊ້າ, ການເລື່ອນກິດຈະກຳ ແລະ ການອະນຸມັດງົບປະມານຍັງມີຫຼາຍຂັ້ນຕອນ, ບັນຫາການຊຳລະສະສາງເງິນລ່ວງໜ້າຍັງບໍ່ທັນປະຕິບັດໄດ້ຕາມແຜນການ, ເຊິ່ງຕ້ອງໄດ້ສຸມໃສ່ແກ້ໄຂໃຫ້ສຳເລັດພາຍໃນເດືອນທັນວາ 2025. ຈາກນັ້ນ, ບັນດາຜູ້ເຂົ້າຮ່ວມກອງປະຊຸມກໍໄດ້ພ້ອມກັນແລກປ່ຽນຄຳຄິດຄຳເຫັນຕາມໜ້າທີ່ພາລະບົດບາດ ແລະ ຄວາມຮັບຜິດຊອບຂອງຕົນຢ່າງກົງໄປກົງມາ, ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການມີການປັບປຸງດີຂຶ້ນເທື່ອລະກ້າວ.